ເພາະໃຫ້ອັນໂຕທີ່ມັນເປັນໜໍ່ເລີຍພີ່ນ້ອງເອີຍ. ຄືເວົ້າງ່າຍວ່າ ສົມມຸດວ່າມັນເປັນຮາກແລ້ວ ໂຕນີ້ນີ້ມັນຊິເປັນແຕກເປັນແໜງແນ່ເນາະ ບໍ່ຄູນເນາະ. ໂດຍ ໂດຍ. ມັນສາມາດເປັນແມ່ໄດ້ແລ້ວເນາະ. ເປັນແມ່ໄດ້. ແຕ່ເຮົາເອົາໄປລົງດິນແລ້ວມັນຕິດມັນຫຍັງແຫຼະ ຄືມັນອອກລູກເລີຍເນາະ. ໂດຍ ໂດຍ. ນີ້ ຮັດເຂົ້າມານີ້ ກ່ອນບາດ. ດຽວໆ ມາ ບໍ່ຖືກ ບໍ່ຖືກ ສະເພາະໃຫ້ບໍ່ຄູນຈັບໃສ່ກ່ອນ. ໂດຍ. ນີ້ເນາະ. ບໍ່ຮອດພຸ້ນ ມາ ໂອເຄແລ້ວນະ. ໂດຍ. ເບິ່ງບາດ ຍາມຈະບໍ່ໄດ້ເພາະແລ້ວ ເຮັດຄົນດຽວມັນເຮັດບໍ່ໄດ້ ຍາກເລີຍເນາະ. ຄືຕ້ອງມີຄົນຊ່ອຍເນາະ. ຕ້ອງມີຄົນຊ່ອຍ. ອັນນີ້ແໜງມັນ ອັນນີ້ນີ້ໄປສັບກິນບໍ່ນີ້ນະ? ສັບກິນນີ້. ອອກມາແລ້ວແໜງມັນຫັກໄປຕົ້ມ ໄປຕົ້ມ. ໂດຍ. ເພາະວ່າເພິ່ນບໍ່ມີເວລາມາແຕ່ງກໍມັນ ໄດ້ເບິ່ງ ຂ້ອຍເບິ່ງນີ້ ເກີດບໍ່ ຂ້ອຍກິນນີ້ກະ ຂ້ອຍມາບອກ ຂ້ອຍວ່າຊິຜັດເອົາເດ້ນີ້. ນີ້ ໂອເຄບາດໂຕນີ້ ໄດ້ ໄດ້. ແລ້ວກໍໂຕນີ້ບາດນີ້ ໂຕນີ້ນີ້ຄື ໂຕນີ້ມັນເບິ່ງຫໍ່ ຕົ້ມນີ້ບໍ່ໄດ້ເນາະ ກອບໆ ກອບໆ ແລ້ວເນາະ ແຊບຢູ່ເດ້ນີ້. ຕ້ອງຫໍ່ມານີ້ ແມ່ນບໍ່? ໄດ້ຢູ່ມັ້ງ. ໂຕນີ້ເປັນ ເອົາເລື່ອຍ ເອົາເລື່ອຍປາດອອກ ໂຕອັນໂຕດມັນເນາະ ລະວັງໜໍ່ນັ້ນຫັກເດ້ຫະ. ເພາະວ່າໂຕດເຮົາຫັກໄປແລ້ວມັນເສຍແລ້ວ. ມັນເປັນເຊື້ອລາແຫຼະເນາະ ມັນເນົ່າເນາະ. ໃຊ້ບໍ່ໄດ້ແລ້ວ. ຕ້ອງປາດອອກ. ໂດຍ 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 ໂດຍ. ແປງມັນກ່ອນ ມັນ ຄືເພິ່ນເຮັດນີ້ ເວົ້າງ່າຍວ່າ ອັນນີ້ນີ້ມັນ ເອົາ ພີ່ນ້ອງເອີຍເນາະ ປາດໂທ້ ພີ່ນ້ອງເອີຍ ພໍດີວ່າທາງອ້າຍໃຫຍ່ໃຈດີເພິ່ນເນາະ ພີ່ນ້ອງ ເພິ່ນຢາກໃຫ້ລຸງມາເບິ່ງໜໍ່ໄມ້ວົງວານ ເພິ່ນຢາກເພາະພັນໄປໃຫ້ສາວກົງມີປູກຢູ່ເຊໂປນວ່າຊັ້ນວ່າ ໄປເບິ່ງແດ່ເດີເຮີມເດີ ລຸງມາເອົາກໍນີ້ແຫຼະພີ່ນ້ອງເອີຍ ຢູ່ເຮືອນລຸງຫະ ໂອ້ຍ ແຊບອີ່ຫຼີຫຼໍ ແຕ່ວ່າທາງເຈົ້າຂອງເພິ່ນບໍ່ມີເວລາເພາະພັນ ອັນວ່າລຳໄຮ່ລຳນາຢູ່ວ່າຊັ້ນວ່າ ລຸງໂທຫາຂຶ້ນມາເພາະພັນໃຫ້ແດ່ວ່າ ອັນ ເພື່ອໄດ້ໄປປູກຂະຫຍາຍພັນເອົາຢູ່ເຊໂປນ ວ່າທາງອ້າຍເພິ່ນຢາກໃຫ້ສາວກົງມີປູກພີ່ນ້ອງເນາະ ຫວານແຊບກອບຂະໜາດເລີຍ ບໍ່ຮູ້ວ່າລາວເອົາມາແຕ່ໃສພັນມັນນີ້ນະ. ເອົາມາແຕ່ ອັນວ່າຢູ່ຄອງເກົ້າ ຢູ່ວິຫານແດງ. ໂອ້ຍ ເຈົ້າຂອງບໍ່ແມ່ນເຈົ້າຂອງກໍຍັງເວົ້າໄປທົ່ວທີບທົ່ວແດນເນາະ. ເອົ້າ ແຕ່ວ່າຂ້ອຍເຄີຍໄດ້ຍິນເພິ່ນເວົ້າເດ້. ເພິ່ນກຳລັງອັນວ່າເອົາດິນພີ່ນ້ອງເອີຍ ແລ້ວກໍມາປະສົມກັບເຟືອງບໍ່ບ່າວ? ເຟືອງ ເຟືອງເນົ່ານີ້ເນາະ. ເຟືອງເນົ່າ ມາປະສົມໃສ່ກັນ ປະສົມໃສ່ກັນນີ້ ແລ້ວກໍໃສ່ນ້ຳບໍ່? ເອົານ້ຳມາໃສ່ ພໍດີໃຫ້ມັນນີ້ນີ້ບໍ່? ໂດຍ ໂດຍ. ໂອ້ ສະແດງວ່າເພິ່ນເຄີຍເຮັດນາເນາະ. ເອົາ ລາວຢູ່ງານສວນແມ່ນຫຍັງລາວຊິບໍ່ເຄີຍເຮັດເນາະ. ທາງນັ້ນເຮັດຫຍັງທາງນັ້ນນະ? ລັກເຮັດເຟືອງ ລັກເຮັດເຟືອງ. ແມ່ນ. ລາວປູກໄວ້ຢູ່ກະມາກະຄືວ່າເອົາຂອງລາວເອົາຄັກເອົາແນ່ແທ້ ມີບໍ່ສັ່ງກະບໍ່ເຫຼືອແທ້ອັນນີ້ບໍ່? ປາດ ບໍ່ ບໍ່ ກະລາວກະອະນຸຍາດເດ້ ລາວວ່າເອົາໂລດ ລາວວ່າ ພໍໄດ້ຕຳ ລາວວ່າ ພໍໄດ້ຕຳບໍ່? ວ່າລາວກິນເລື້ອຍເດ້. ລາວກິນຢູ່ປູຢາເດ້. ໂດຍ ນະ ພີ່ນ້ອງເອີຍ ກຳລັງອອກເປັນຕຸ່ມຢູ່ນີ້. ເຟືອງກຳລັງອອກ. ແຕ່ພໍຊວນເພິ່ນໄປຫາເຫັດປວກ ເພິ່ນວ່າບໍ່ໄປ ເພິ່ນມີເຫັດກິນຢູ່ເນາະ. ສະບາຍດີເດີ ບໍ່ຄຸນເດີ ສະບາຍດີ ສະບາຍດີ. ໂດຍ ສະບາຍດີເດີ ວາລີເດີ. ສະບາຍດີ. ໂດຍ ເຟືອງກ່ອນ ພໍໄດ້ເມືອຕຳ. ໂອ້ຍ ຈີ່ຕຳໃຫ້ແມ່ຕູ້ຫັ້ນ. ແມ່ນ. ປະສົມອັນນີ້ແຫຼະ ຄົນເຂົ້າກັນ. ຄົນເຂົ້າກັນຊິບໍ່? ໂດຍ. ຄັນເຮົາບໍ່ມີເຟືອງນີ້ ເຮົາເອົາຂີ້ເລື່ອຍໄດ້ບໍ່ບ່າວ? ຂີ້ເລື່ອຍກໍໄດ້ຄືກັນ. ຂໍໃຫ້ມັນຊຸ່ມເນາະ. ໂດຍ ເອົາເຟືອງ ເຟືອງແລ້ວຄັກ ແບບວ່າມັນຕິດເລີຍເດ້. ອັນນັ້ນມັນໝຸ່ນເນາະ. ໂດຍ ໂດຍ ໂດຍ. ແລ້ວເຮົາກໍຄືເອົານ້ຳມາປະສົມ. ປະສົມຫຍັງແດ່ນີ້ນະ? ປະສົມຫຍັງແດ່? ປະສົມອັນນີ້ແຫຼະ ອັນ ເອັມຮ້ອຍບໍ່? ເອັມຮ້ອຍສີ່ຝາ. ເອັມຮ້ອຍສີ່ຝາ ກັບອັນໄຂ່ໜ້ອຍໜຶ່ງ. ໂດຍ. ກະປິນີ້ສອງ ກະປິໜຶ່ງ. ໂດຍ. ກັບແປ້ງນົວນີ້ສອງບ່ວງ. ໂອ້ ດຽວໆໆ ເບິ່ງພີ່ນ້ອງເນາະ ອັນນີ້ນີ້ຄືເຄື່ອງປະສົມເດີພີ່ນ້ອງເດີ. ກ່ອນຊິເພາະພັນອັນວ່າ ໜໍ່ໄມ້ ຄືເຮົາເລັ່ງຮາກມັນແມ່ນບໍ່? ໂດຍ ໂດຍ. ແປ້ງນົວ ຕາຈອງ ພີ່ນ້ອງເອີຍ ສອງບ່ວງເນາະ. ໂດຍ. ສອງບ່ວງແກງນີ້ກະເອົາກໍໄດ້ແລ້ວວ່າ ເຮົາຖອກໃສ່ກະເອົາກໍໄດ້ເນາະ. ອັນນີ້ນີ້ຈັກຝາເກາະ? ນີ້ສີ່ ສີ່ຝາ. ກະປິເດ້? ກະປິນີ້ໃສ່ບ່ວງໜຶ່ງ. ບ່ວງໜຶ່ງຖືເຄິ່ງບ່ວງກໍໄດ້ນະເນາະ ປະມານນີ້ເນາະ. ໂດຍ ໂດຍ. ບໍ່ຕ້ອງບ່ວງຄູນແມ່ນບໍ່? ໄຂ່ໜ່ວຍໜຶ່ງ. ໂດຍ. ອັນນີ້ຕອກແລ້ວ ໃສ່ທັງເປືອກທັງຫຍັງຂະຫຍຳໃສ່ເລີຍເນາະ. ໂດຍ ໂດຍ. ເພິ່ນຄົນ ກຳລັງຄົນດິນຢູ່ພີ່ນ້ອງເອີຍ. ດຽວຊິໄປເອົານ້ຳມາປະສົມນີ້ແລ້ວກະ ເອົາເດີ. ໂດຍ ໂດຍ. ໃສ່ຫຼາຍຢູ່ບໍ່ນ້ຳ? ນ້ຳຂ້ອຍໄປເອົາມາໃຫ້ກ່ອນ. ໃສ່ບໍ່ຫຼາຍແລ້ວວ່ານ້ຳນີ້ ໃສ່ໜ້ອຍໜຶ່ງເນາະ. ບໍ່ໃສ່ຫຼາຍປານໃດ. ພໍໃຫ້ເຄື່ອງມັນເຂົ້າກັນ. ໂດຍ ໂດຍ. ໂດຍ ໂດຍ. ເຮົາເພາະພັນແລ້ວນີ້ ມັນຊິອອກຮາກນີ້ປະມານຈັກມື້ບໍ່ຄຸນ? ປະມານອັນນີ້ແຫຼະ ປະມານເດືອນເຄິ່ງ. ປະມານເດືອນເຄິ່ງ. ໂອ້ ຄັນສົມມຸດວ່າເດືອນເຄິ່ງແລ້ວເຮົາ ເຄິ່ງເດືອນນະ ວ່າແລ້ວກໍເຄິ່ງເດືອນນະ. ເດືອນເຄິ່ງ ບໍ່ແມ່ນເຄິ່ງເດືອນ ເດືອນໜຶ່ງກັບ 15 ມື້. ແມ່ນຢູ່. ແມ່ນບໍ່? ເວົ້າງ່າຍກໍ 45 ມື້ ພີ່ນ້ອງເອີຍ. ໂດຍ. ເອົາກ່ອນເດີນ້ຳ ເອົາ ພໍແລ້ວ ປະມານນັ້ນກໍໄດ້ ໄດ້ແລ້ວ. ໂອ້ ບີບໃສ່ເລີຍ ບີບ ຕອກກໍບີບໃສ່ເລີຍ. ຄົນລົງໄປເລີຍ. ໂອ້ ກໍກິນໄຂ່ກິນຫຍັງຄືກັນເນາະເພິ່ນນີ້ກໍ. ໂດຍ ອັນວ່າ ບໍລີເຈົ້າຖອກເອັມຮ້ອຍໃຫ້ລາວແດ່ ສີ່ຝາ. ສີ່ຝາບໍ່? ໂດຍ ທີ່ເຫຼືອເຈົ້າຈະກິນກໍກິນ ເຈົ້າບໍ່ຢາກແລ້ວກໍແລ້ວ. ໂອ້ ຂ້ອຍບໍ່ໄດ້ຄ່ອຍນີ້ດອກພວກ ໜຶ່ງ. ໂດຍ ອັນນີ້ນີ້ ສອງ ສູດເລັ່ງຮາກເດີພີ່ນ້ອງເດີ ສູດເລັ່ງຮາກເພິ່ນວ່າ. ສາມ ສີ່. ໂອເຄ ກອກກັນບໍ່? ກອກແມ່ ນັ້ນນຳ ກະປິ ໂອ້ ແລ້ວກະ ແປ້ງນົວ ແປ້ງນົວ ກະມີໃຫ້ຜູ້ຄັນ ອັນນັ້ນເນາະ ຜູ້ ໂດຍ ຄັນເດ້. ກະປິນີ້ມີບ່ວງຢູ່ບໍ່? ມີບ່ວງບໍ່ ພໍ່ຄຸນ? ບ່ວງນີ້ເບິ່ງ ບໍ່ມີກະ ກະເອົາກໍໄດ້ເນາະ. ກະເອົາກໍໄດ້. ໂອ້ ອັນນີ້ ກິນກັບເຂົ້າປຸ້ນຄັກແທ້ໆໄດ໋ນີ້ນະ. ຕຳໝາກແຕງ ຊົ່ວໝາກຂໍ້ເພິ່ນ. ໂດຍ. ປາດໂທ້ ຂຶ້ນມາແຕ່ລຳນາເມື່ອຍ ຕັກງ່າຍ ຕັກງ່າຍແລ້ວນີ້. ເອົາບ່ວງມາກ່ອນ. ເອົາບ່ວງເດີ. ໂດຍ ເອົາບ່ວງໄປ ເອົາບ່ວງໄປ ມັນຈັ່ງກະໄດ້ ໃນຕູ້ເດີ. ໂດຍ ໃສ່ຕູ້. ດິນນີ້ເອົາປະມານນີ້ ມັນບໍ່ເອົາເຟືອງໃສ່ອີກບໍ່ ພໍ່ຄຸນ? ເອົາເຟືອງໃສ່ອີກ ໂອ້ຍ ມັນ ດຽວຊິໃສ່ອີກ ເນາະ ເອົາເຟືອງໃສ່ອີກ ມັນຢ້ານວ່າມັນດິນຫຼາຍໂພດ ພີ່ນ້ອງ ຢ້ານມັນນານເກີດ. ມັນຕ້ອງເຟືອງໃສ່ອີກ. ໂດຍ ເອົາເຟືອງໂຕມັນເນົ່າ. ໄດ້ແລ້ວວ່າເຟືອງແບບນີ້ກໍໄດ້ ນີ້ແຫຼະ. ເດ້ໆ ໄດ້. ໂດຍ ເອົາ ຕ້ອງເຟືອງຫຼາຍໆໃນດິນ ໃຫ້ໜ້ອຍກວ່າເຟືອງແມ່ນບໍ່? ໂດຍ. ຄັນມີຂີ້ເລື່ອຍມັນງ່າຍກວ່າ ພີ່ນ້ອງ ມັນບໍ່ເປັນເສັ້ນເດ້. ແຕ່ວ່ານີ້ກໍຄືປະສົມໃຫ້ມັນແຂນໆແດ່ໆ ເວົ້າງ່າຍຊະ ມັນແຂນໆ ອັນນີ້ນວດເຄື່ອງອັນວ່າອັນນີ້ໃສ່. ເອົາ ລົງມາ ເອົາເນາະ ປິລົງບ່ວງໜຶ່ງ. ພໍລະ ສ່ຳນັ້ນແຫຼະ ສ່ຳນັ້ນແຫຼະ. ໂອເຄ ນວດໃຫ້ມັນແຕກກັນໄດ້ ບາງເທື່ອມັນບໍ່ແຕກກັບທັງພື້ນບໍ່ໄດ້. ອັນ ຈັກບ່ວງ? ບ່ວງດຽວ. ຕາຍ. ແປ້ງນົວ ແປ້ງນົວ ສອງບ່ວງ ແປ້ງນົວ. ແປ້ງນົວລົງ. ແປ້ງນົວລົງ ແປ້ງນົວລົງ. ຜາກະປິ ຜາກິນນີ້. ນີ້ ນີ້ ໂອ້ຍ ຈັກໜ້ອຍເບິ່ງວິທີເພິ່ນນັ້ນວ່າເອົາ ພີ່ນ້ອງເອີຍ ເພິ່ນຊິເອົາແບບໃດແບບນີ້ນະ ເຮົາຈັ່ງໄດ້ຈຳໄວ້ທ່ຽວໜ້າ. ຫາກໍຊິເຮັດນີ້ເດ້ ແຕ່ວ່າ ເຟືອງເອົາໃສ່ອີກບ່າວເອີຍ ເຮົາວ່າ. ໂດຍ ແປ້ງນົວເອົາລົງແມ່ບ່າວ. ແປ້ງນົວຍັງບໍ່ລົງ ເນາະ ຕົວໜຶ່ງຈົນວ່າອັນນີ້ເບິດແລ້ວ ຕົວໜຶ່ງຍັງບໍ່ທັນໄດ້ລົງຢູ່. ຈັກບ່ວງ? ສອງ ສອງ. ໂອ້ ໃສ່ຫຼາຍແຊບຫຼາຍ. ໂດຍ ໃສ່ຫຼາຍແຊບຫຼາຍ. ແຊບຫຼາຍ. ເອົາອັນວ່າເອົານ້ຳລ້າງລົງໂລດບ່ວງມັນນະ. ນ້ຳລ້າງລົງເລີຍ. ຫວານ ແຊບຫຼາຍ. ຫວານໂພດ. ມັນຊິອັນນີ້ບໍ່? ມັນຫຍັງ ອັນຮາກໜໍ່ໄມ້ຈາກຊິເກີດຫຼາຍ ບັດຫຼົ່ນເບິດບໍ່? ໂດຍ ໃສ່ຊະ ອັນວ່າເຊືອກເຮົາຊິມັດ ອັນວ່ານີ້ສຳບາລີບໍ່? ມີບໍ່ເຊືອກ? ເຊືອກຟາງ ເຊືອກຟາງ. ໂດຍ. ລ້າງມືໃຫ້ ລ້າງມືໃຫ້ລາວແດ່. ເພິ່ນເອົາເຄິ່ງເດືອນ. ເດືອນເຄິ່ງ. ຄິ່ງເດືອນກໍເດືອນເຄິ່ງພຸ້ນນະ. ສະຫຼັບກັນບໍ? ໂດຍ ເດືອນໜຶ່ງກັບ 15 ມື້. ຍັງບໍ່ທັນ ຍັງບໍ່ແພ້ຂ້ອຍແລ້ວ ຍ້ອນຂ້ອຍລອຍມາລັກເອົາ. ອັນໃດ? ຕະກີ້ກໍສຳລອມຢູ່ເດ້ນີ້. ໂອ້ຍ ອັນນີ້ລາວແຕ່ງກົກບໍ່ເປັນ. ທີ່ຈິງນະ ໂຕນັ້ນນະ ອັນໂຕກໍໃຫຍ່ໆນີ້ ລາວຕ້ອງຕັດຖິ້ມແລ້ວ ລາວຕ້ອງໃຫ້ລູກມັນອອກມາຊີ້ແຫຼະ ປ່ອຍໃຫ້ມັນໃຫຍ່ ມັນແຕກໃໝ່ ແລ້ວກໍໃຫ້ມັນເປັນແມ່ໃໝ່ ເຮົາກໍຂະຫຍາຍພັນອອກມາເລື້ອຍໆ. ອັນນີ້ນັ້ນ ລາວບໍ່ເອົາໃຈໃສ່ແນ່ ຂ້ອຍວ່າຊ່ວງຫຼັງໆມານີ້. ຂ້ອຍມາເອົາເທື່ອໜຶ່ງກໍໃຫ້ບ່າວຕ້າ ບ່າວຕ້າໄດ້ສອງກໍແລ້ວອັນນີ້ນະ. ເຮີ້ຍ ອັນນີ້ ນີ້ຖົງຢາງນີ້ເດ້. ຖົງຢາງນີ້ເຮີ້ຍ. ໂດຍ ໂດຍ. ພີ່ນ້ອງເອີຍ ຕັດພາບມາບັດນີ້ນີ້ ຄືເພິ່ນກຳລັງຊິແຕ່ງຮາກມັນແມ່ນບໍ່ຄຸນ? ໂດຍ. ຄືເຮົາຊິເອົາອັນດິນທີ່ເຮົາປະສົມໄວ້ນີ້ມາໂອບນີ້ເນາະ. ໂດຍ ໂດຍ. ແລ້ວກໍເຊືອກຟາງມັດໄວ້. ເຊືອກຟາງຮັດໄວ້. ແຕ່ລະຂໍ້ ແຕ່ລະຂໍ້ນີ້ເນາະ. ໂດຍ ໂດຍ. ເພາະວ່າເຮົາບໍ່ເຄີຍເຮັດເດ້ ເຮົາຈະວ່າ ເອົາຖົງມາຫໍ່. ໂດຍ ໂດຍ ເອົາດິນ ເອົາດິນໃສ່ແມ່ນບໍ່? ດິນໃສ່ຫໍ່. ຊີ້ລະຫວາ? ໂດຍ ໂດຍ. ຂຽນໄວ້ໄດ້. ເອົາ ກໍເອົາດິນໃສ່ແຫຼະ ມາສຽງຂຽນເນາະ. ແລ້ວຈັ່ງວ່າກໍເອົາອັນນີ້ເດ້. ເຈົ້າກໍເອົາດິນມາ. ແລ້ວກໍໂອບໆ ແມ່ນກ່ອນລະຫວາ? ຮະ? ດິນມາ ດິນມາ. ເຂົາຊິເວົ້າໄດ້ກັບຝຸ່ນນະເນາະ. ໂດຍ ເປັນ ເວົ້າງ່າຍກໍໃຫ້ດິນ ໃຫ້ອັນວ່າຮາກໜໍ່ໄມ້ແຕກ ເວົ້າງ່າຍໆຊະ ແມ່ນບໍ່ ບໍ່ຄຸນ? ໂດຍ. ອັນໂຕທີ່ວ່າມັນ ອັນຮາກມັນອັນນີ້ນີ້ ຄືເຮົາຕ້ອງກຽນອອກກ່ອນ ຮາກເກົ່າມັນເນາະ. ກຽນອອກ. ຕ້ອງໃຫ້ຮາກໃໝ່ມັນຈັບແມ່ນບໍ່? ໂດຍ. ໃຊ່ເນາະ. ຂ້ອຍບໍ່ເຄີຍເຮັດ ຂ້ອຍພັນອອກເບິດເດ້ນີ້ ຖາງອອກ ຖາງອອກແລ້ວ. ໂດຍ. ອັນຂາຍນີ້ລາຄາເກົ່າລະວ່າ ຂາຍນີ້ນະ? ລາຄາເກົ່າແຫຼະ. ໂອ້ ເອົາ ພີ່ນ້ອງເອີຍເນາະ ມີແຕ່ ຮະ ລາຄາເກົ່າ ອັນ ບໍ່ ຄັນເອົາຫຼາຍນີ້ລົດຢູ່ບໍ່ ຄັນເອົາຫຼາຍນະ? ຖອນຫາຍໃຈ ຖອນຫາຍໃຈ. ບໍ່ມີເວລາເພາະໃຫ້ຂ້ອຍຊ້ຳນະ ຂ້ອຍວ່ານີ້ບໍ່? ມັນບໍ່ມີເວລາເລີຍມາເພາະມາຫຍັງນີ້ ເພາະໄດ້ແຕ່ເພາະໄປ ທຳໄຮ່ທຳນາເລັກນ້ອຍ. ແຕ່ວ່າບໍ່ໄດ້ເພາະ ບໍ່ໄດ້ເພາະຂາຍ ນີ້ເນາະ. ຕອນນັ້ນເພິ່ນຂາຍນີ້ ແຕ່ວ່າມັນ ຄືບໍ່ມີເວລາ ບ່າວລີລາວອັນວ່າ ມາແລ້ວເພິ່ນວ່າ ອັນເຮືອນບໍ່ຂຸນເດ້ມີ ເພິ່ນວ່າ ຕອນນັ້ນ ໂອ້ ເພິ່ນ ຂ້ອຍບໍ່ໄດ້ນັ້ນເດ້ເນາະ ຂ້ອຍ ໂດຍ ຂ້ອຍມາເອົາມາໃຫ້ແມ່ນີ້ປູນັ້ນ ຂ້ອຍມາຂ້ອຍກໍ ກັນ ມັນຕ້ອງຊ່ອຍກັນເນາະ. ຕ້ອງຊ່ອຍກັນ ມັດແໜ້ນໆໄດ້ນີ້ນະ ມັນ ແຕ່ວ່າຄົນດຽວມັນເຮັດ ມັນຍາກແມ່ນບໍ່? ຍາກ. ໂດຍ ໂດຍ. ນີ້ກໍຊິໄດ້ນີ້ ເພາະວ່າແຕ່ຢູ່ ບໍ່ ຫຍັບຂຶ້ນມາເທິງພີ້ແຫຼະ ກ່ອນ ກ່ອນ. ເຮັດກໍພໍແລ້ວ ມັນບໍ່ມີເວລາ ເພາະຄົນດຽວມັນເຮັດບໍ່ໄດ້. ຕ້ອງ ໂດຍ ໂດຍ ມີຜູ້ຊ່ວຍ ມັນຕ້ອງມີຜູ້ຊ່ອຍ. ຊ່ວຍນຳກັນ ເຮັດນຳກັນ. ໂດຍ ເຈົ້າບໍ່ຈົ່ງສົ້ນມັນໄວ້ບໍ່ດີ? ໄດ້ ຕົວເທິງພີ້ກໍຕ້ອງມັດໄດ້ນີ້ ນີ້ແມ່ນບໍ່ຄຸນ? ມັດໄດ້ບໍ່? ໂດຍ ໂດຍ ມັດເຊືອກຟາງໄປໃຫ້ເພິ່ນ. ຕັດມາ ຄືໜໍ່ນີ້ນີ້ ເຮົາໂອບເອົາກໍໄດ້ຄືບໍ່ຂຸນນີ້ບໍ່? ອັນນີ້ນະ ສາມາດໂອບແບບນີ້ເນາະ. ໂດຍ ໂດຍ. ຄືແຕ່ລະຂໍ້ນີ້ເຮົາໂອບທຸກຂໍ້ເລີຍ. ແຕກໄດ້ນີ້ ແຕກໄດ້ຕົວນີ້. ໂດຍ ຈັກໜ້ອຍມັນເລີ່ມແຕກແລ້ວເນາະ ຮາກມັນເນາະ. ໂດຍ ໂດຍ. ມັນຖືກດິນກໍຄືວ່າແຕກເລີຍນະ ເວົ້າງ່າຍຊະ. ມັນໃຊ້ ນີ້ ໃຫ້ມັນບໍ່ໄດ້ໂຜ່ວ່າແຖວໆນີ້. ບໍ່ ດຽວມັນແທງອອກມາເອງ. ຮະ? ດຽວມັນແທງອອກມາເອງ. ແທງມາເອງບໍ່? ນີ້. ໂດຍ. ຈະໄດ້ຊະ ມັນຕ້ອງຮັດນີ້. ບໍ່ຊັ້ນກໍມີແຕ່ວ່າເຮົາ ນີ້ເນາະ ບໍ່ແມ່ນເທິງພີ້. ນີ້ບໍ່? ໂດຍ. ໂດຍ ນັ້ນແຫຼະ. ອໍ ເນາະ. ມັນມີຕາມັນຢູ່ເດ້ ແມ່ນບໍ່ ບໍ່ຂຸນ ເມື່ອກີ້ນີ້ບໍ່? ໂດຍ ມັນມີຕາຢູ່. ມັນກໍແຕກຂຶ້ນມານີ້ບໍ່? ໂດຍ ໂດຍ ມັນກໍຊິພົ້ນຂຶ້ນມາເລີຍ ເປັນຮາກແລ້ວພົ້ນຂຶ້ນມາ ມີແຕ່ວ່າຢ່າໃຫ້ເດັກນ້ອຍໄປຫັກໄປບາຍມັນ. ໂດຍ. ແມ່ນບໍ່ ບ່າວ? ແມ່ນ. ອັນນີ້ນີ້ຄືມັນ ຕົວນີ້ມັນແຕກຂຶ້ນມາແລ້ວນີ້ ສາມາດແບບ ອັນນີ້ນີ້ຄືຄັນມັນເປັນຮາກແລ້ວໄປປູກນີ້ ຄືຕົວນີ້ສາມາດເປັນແມ່ມັນເລີຍນີ້ເນາະ. ໂດຍ ແມ່ນບໍ່? ໂດຍ ໂດຍ. ໂອ້ ແໜ້ນແລ້ວບາດ. ໂດຍ. ມັນກໍຊິຂຶ້ນເລີຍ ຫົວໃນຫອມນີ້ເນາະ ຫອມຫວຍໆຢູ່. ຫອມ ຫອມກະປິບໍ່? ຄັນວ່າອັນນັ້ນກໍຄືຄັນມັນບໍ່ແທງຂຶ້ນມາ ແຕ່ວ່າຂ້ອຍວ່າມັນແທງໄດ້ນະ ຖົງຢາງສ່ຳນີ້ນີ້ເນາະ ບໍ່ຂຸນເນາະ. ໄດ້ນະ. ແທງໄດ້ເນາະ. ມັນຕ້ອງໄດ້ຖົງຢາງສ່ຳນີ້ນະ. ແທງຂຶ້ນ. ໂດຍ ມັນຊອດຢູ່ດອກເນາະ. ໂດຍ. ນີ້ເອົາຕົວລຸ່ມແມ່ນບໍ່ບາດນີ້? ເອົາຕົວລຸ່ມນີ້ແຫຼະ. ໝາຍຄວາມວ່າອັນໜໍ່ນີ້ນີ້ສາມາດໄດ້ສີ່ຫ້າໜໍ່ພຸ້ນນະ. ຮະ? ຕົວນີ້ອັນຂໍ້ນີ້ແຕກແລ້ວນີ້ນະ. ແຕກກໍບໍ່ເປັນຫຍັງ ມັນຕ່ຳໂພດ ມີແຕ່ວ່າໃຫ້ມັນ ອັນໃໝ່ ມີແຕ່ເອົາແຕ່ຂໍ້ລຸ່ມຫັ້ນ. ມັນຕ້ອງເອົາ ບໍ່ໄດ້ ມັນເອົາກະກຽນພີ້ກໍໄດ້ເນາະ. ຕົວນີ້ກໍໄດ້ເດ້ນີ້ ຂໍ້ນີ້. ນີ້ນະ ເບິ່ງນີ້. ໂດຍ ມັນ ອັນຮາກແຕກບໍ່? ແຕກໄດ໋. ຮາກມັນແຕກບໍ່? ນີ້ນະ ຂໍ້ນີ້. ນີ້ເຫັນບໍ່ນີ້? ມັນຕິດດິນແລ້ວຕົວນັ້ນ. ຢ່າມັນປ່ອຍໄວ້ຕົວນີ້. ໂດຍ ປ່ອຍໄວ້ໂລດ. ມີແຕ່ວ່າໃຫ້ມັນແຕກແໜງຂຶ້ນມາ ໃຫ້ມັນເປັນແມ່ມັນໂລດ. ມັນເປັນໜໍ່ຂຶ້ນມາ. ໂດຍ ໃຫ້ມັນເປັນໜໍ່ຂຶ້ນມາ. ເປັນແມ່ມັນອອກນີ້ເດ້. ໂດຍ ໂດຍ ສາມາດເອົາລຳໜຶ່ງນີ້ເອົາໄດ້ຫຼາຍກົກເຕີບໄດ້ເນາະ. ມັນຕ້ອງ ໜຶ່ງ ສອງ ສາມ ສີ່ ຫ້າພຸ້ນແຫຼະ. ຫ້າຕົວນີ້. ຫົກທັງຕົວນີ້ເນາະ. ເພາະວ່າມັນຮາກມັນອອກມາເລີຍ. ໂດຍ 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 ໂດຍ. ຕັດຕົວນີ້ເນາະ. ຄັນຕົວໃດຮາກອອກມານີ້ສາມາດເພາະພັນໄດ້ເລີຍແມ່ນບໍ່ ພໍ່ຄູນ? ໄດ້. ໂດຍ ໂດຍ. ເພາະວ່າຮາກມັນອອກມາ ເຮົາຕ້ອງຫໍ່ມັນແຕກອອກ. ໂດຍ ໂດຍ. ບໍ່ໄດ້ກໍແທງເລີຍຕິ ຕິ. ໂດຍ ແທງເລີຍ ແທງຂຶ້ນມາ. ດຽວຈະຮອດນີ້ບາດນີ້. ໂດຍ ໂດຍ. ເອົາຕົວລຸ່ມນີ້ບໍ່? ເອົາຕົວລຸ່ມກ່ອນກໍໄດ້. ບໍ່ເນາະ. ໂດຍ. ເອົາມາໃສ່ ເອົາຊິບາງໆກໍໄດ້ບໍ່? ບໍ່ແລ້ວ ຕ້ອງໜາແດ່ແຫຼະ ເພື່ອຮາກມັນຈັບ ເພື່ອຮາກມັນນີ້. ເຈົ້າຈັບນີ້ມາ ມືຂ້ອຍເປື້ອນ. ຈັບເຊືອກປາດເຊືອກພາງບໍ່? ໂດຍ. ມັນບໍ່ມີເວລາອັນຊິມາ ຍາມດຳນາເນາະ. ແຕ່ວ່າເຮົາ ຄືເຮົາເພາະມັນເປັນໜໍ່ຊີ້ນີ້ ມັນຊິງ່າຍກວ່າແມ່ນບໍ່ ພໍ່ຄູນ? ໂດຍ. ມັນງ່າຍກວ່າອັນໂຕທີ່ວ່າມັນເປັນແໜງເນາະ. ມັນຊິງ່າຍກວ່າ. ເວົ້າງ່າຍວ່າສາມາດ ມັນເປັນຮາກແລ້ວເຮົາໄປປູກໄດ້ເລີຍ. ເປັນຮາກແລ້ວ ເຮົາໄປປູກໂລດນີ້. ຫຍັບລົງໄປອີກ ບໍລີ ຫຍັບລົງໄປອີກ ຫຍັບລົງໄປອີກ. ຖົງຢາງມັນຂຶ້ນໜ້ອຍໂພດບໍ່ ຖືວ່າ ໄດ້ແລ້ວຊ່ຳ. ໂດຍ ໂດຍ. ຕິດນີ້ ນີ້ ນີ້ ນີ້. ໂດຍ ໂດຍ. ໂອບທີດຽວນີ້ ເພາະວ່າມັນຖົມຂໍ້ມັນນີ້ເດ້. ໂອເຄ ໂອເຄ. ໃສ່ຕ້ອງຫັດກ່ອນ. ເບິ່ງກ່ອນ ຂ້ອຍກໍແລ້ວ ວ່າຂ້ອຍເອົາ ຂ້ອຍ ບໍ່ ເອົາດິນໃສ່ອີກກໍໄດ້ບໍ່ ຂຸນ ໃນຕົວນີ້ນະ? ທັງໝ່ອງນີ້ ໝ່ອງນີ້ ນີ້ບໍ່? ໄດ້ແລ້ວ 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 ໂອເຄ ໂອເຄ ໄດ້ແລ້ວ ໄດ້ແລ້ວ. ຄືເພິ່ນອັນວ່າເພາະໃຫ້ອັນໂຕທີ່ມັນເປັນໜໍ່ເລີຍພີ່ນ້ອງເອີຍ. ຄືເວົ້າງ່າຍວ່າ ສົມມຸດວ່າມັນເປັນຮາກແລ້ວ ໂຕນີ້ນີ້ມັນຊິເປັນແຕກເປັນແໜງແນ່ເນາະ ບໍ່ຂຸນເນາະ. ໂດຍ ໂດຍ. ມັນສາມາດເປັນແມ່ໄດ້ແລ້ວເນາະ. ເປັນແມ່ໄດ້. ແຕ່ເຮົາເອົາໄປລົງດິນນີ້ ມັນຕິດມັນຫຍັງແຫຼະ ຄືມັນອອກລູກເລີຍເນາະ. ໂດຍ ໂດຍ. ນີ້ ນີ້ ຮັດເຂົ້າມານີ້ ກ່ອນບາດ. ດຽວໆ ມາ ບໍ່ຖືກ ບໍ່ຖືກ ຢ່າຟ້າວ ໃຫ້ບໍ່ຂຸນຈັບໃສ່ກ່ອນ. ໂດຍ. ນີ້ເນາະ. ບໍ່ ບໍ່ຮອດພຸ້ນ ມາ ໂອເຄແລ້ວນະ. ໂດຍ. ເບິ່ງບາດ. ເລື່ອງຈະບໍ່ໄດ້ເພາະແລ້ວ ເຮັດຄົນດຽວມັນເຮັດບໍ່ໄດ້ ຍາກເລີຍເນາະ. ຄືຕ້ອງມີຄົນຊ່ອຍເນາະ. ຕ້ອງມີຄົນຊ່ອຍ. ອັນນີ້ແໜງມັນ ອັນນີ້ໄປສັບກິນບໍ່ນີ້ນະ? ສັບກິນນີ້. ອອກມາແລ້ວແໜງມັນຫັກໄປຕົ້ມ ໄປຕົ້ມ. ໂດຍ. ເພາະວ່າເພິ່ນບໍ່ມີເວລາມາແຕ່ງກໍມັນໃຫ້ເບິ່ງ ຂ້ອຍເບິ່ງນີ້ ເກີດວ່າຂ້ອຍກິນອີກະ ຂ້ອຍມາບອກຂ້ອຍວ່າຊິພັນເອົາເດ້ນີ້. ນີ້ ໂອເຄ ບາດໂຕນີ້ໄດ້ ໄດ້. ແລ້ວກໍໂຕນີ້ບາດນີ້ ໂຕນີ້ນີ້ຄື ໂຕນີ້ມັນເບິ່ງ ຫໍ່ ຕົ້ມນີ້ບໍ່ໄດ້ເນາະ ກອບໆ ກອບໆ ແລ້ວເນາະ ແຊບຢູ່ເດ້ນີ້. ຕ້ອງຫໍ່ມານີ້ ແມ່ນບໍ່? ໄດ້ຢູ່ມັ້ງ ດຽວ ໂຕນີ້ເປັນ ເອົາເລື່ອຍ ເອົາເລື່ອຍປາດອອກ ໂຕອັນໂຕດມັນເນາະ ລະວັງໜໍ່ນັ້ນຫັກເດ້ຫະ. ເພາະວ່າໂຕດເຮົາຫັກໄປແລ້ວມັນເສຍແລ້ວ. ມັນເປັນເຊື້ອລາແຫຼະເນາະ ມັນເນົ່າເນາະ. ໃຊ້ບໍ່ໄດ້ແລ້ວ. ຕ້ອງປາດອອກ. ໂດຍ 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 ໂດຍ. ແປງມັນກ່ອນ ມັນ ຄືເພິ່ນເຮັດນີ້ ເວົ້າງ່າຍວ່າ ອັນນີ້ນີ້ມັນຊິຕິດງ່າຍກວ່າໂຕທີ່ມັນເປັນລຳແກ່ແມ່ນບໍ່ ບໍ່ຂຸນ? ໂດຍ. ລຳແກ່ນີ້ເຮົາໄປປູກນີ້ ບາງທີ ແຕ່ວ່າຕິດຂຶ້ນມາເຂົາເລີຍບໍ່ເຫິງເດ້. ຕິດໜໍ່ບໍ່ທັນແຕກຂຶ້ນມານຳໜໍ່ມັນກໍຕາຍ. ໂອ້ ຕາຍລະ. ໂດຍ ໂດຍ ໂດຍ. ແຕ່ໂຕນີ້ນີ້ຂະຫຍາຍພັນໄປເລື້ອຍໆ. ໂດຍ. ດຽວເຮົາຊິໂອບແບບໃດເບົາ? ນີ້ບໍ່? ໂດຍ. ໂອບເທິງໆກໍໄດ້ເນາະ. ໂດຍ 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 ໂດຍ. ເອົາງ່າຍວ່າໃຫ້ໜໍ່ມັນແຕກຂຶ້ນມາ ເອົາໂຕນີ້ເປັນແມ່ກໍໄດ້ເນາະ. ໂດຍ. ເພາະວ່າອັນແໜງມັນກໍເລີ່ມເດີງອອກ ພີ່ນ້ອງເອີຍ. ເຮົາຕ້ອງປາດອອກໂຕມັນເສຍເລີຍ. ໂດຍ. ຄືໂຕໃດມັນອັນນີ້ກໍປາດ ຕັດຖິ້ມ ຕັດຖິ້ມ. ໂດຍ ໂດຍ. ເພາະວ່າເອົາໄວ້ກໍມັນບໍ່ອອກເນາະ. ມັນເນົ່າ. ເນົ່າເລີຍ. ໂດຍ ໂດຍ. ນີ້ເດ້ພີ່ນ້ອງ ມັນອອກຮາກນີ້ນະ ນີ້ເນາະບ່າວເນາະ. ຄືໂຕນີ້ສາມາດແບບວ່າເຮົາເອົາໄປປູກ ຄືແໜງພວກນີ້ມັນແຕກອອກມາໄດ້ເປັນແມ່ມັນ. ໂດຍ ໂດຍ. ເຮົາຕ້ອງ ເຮົາຮັບກິນ ເຮົາຕ້ອງປາດອອກ. ໂດຍ. ມັນເສຍແລ້ວນີ້. ໂດຍ ໂດຍ. ໂອ້ ມັນເປັນຮາກ ເປັນຮາກ ເປັນຮາກຢູ່ເດ້ພີ່ນ້ອງເອີຍ ແຕ່ລະຂໍ້ ແຕ່ລະຂໍ້ເປັນຮາກໃຜຮາກມັນຢູ່. ເປັນຮາກແລ້ວ. ໂດຍ ໂດຍ. ແຕ່ວ່າໄດ້ດຳສອງກໍນີ້ກໍ ໂອ້ ເຫຼືອເຟືອ ເພາະວ່າ ບໍ່ ແລ້ວຄັນສົມມຸດວ່າເຮົາຊິປູກແບບວ່າປູກບາດດຽວ ປູກຫຼາຍໆ ມີ 20 ກໍ ປູກບາດດຽວແຮງຄັກນຳບໍ່ຄຸນເນາະ ປູກຂາຍເນາະ. ປູກບາດດຽວ 20 ກໍເລີຍ ມັນຕິດ 20 ກໍ ມັນເກີດໃຫຍ່ພ້ອມກັນເລີຍ. ແຕ່ວ່າລົດຊາດມັນກໍດີເດ້ ກິນ ລົດຊາດມັນ ອະລ່ອຍ. ເຂົາເອີ້ນວ່າບົງບານເພັດນ້ຳຜຶ້ງ ພັນມັນນີ້ ເອົາມາຈາກຈັງຫວັດໃດນະບໍ່ຄຸນ? ເອົາມາແຕ່ລາດບຸລີພຸ້ນ. ໄປລ້ຽງໝູບໍ່? ໂດຍ. ໄປລ້ຽງໝູເລີຍ ອັນເອົາຕິດມືມານຳ. ຕິດມືມານຳ ເຫັນມັນນຳມັນຕາມເຂົາຕາມຫຍັງນະ. ມັນໃກ້ພູໃກ້ຫຍັງ ເຮົາຂຶ້ນໄປຫາໜໍ່ໄມ້ໃກ້ຫຍັງ. ແຕ່ວ່າມາກິນເອົາດອກໄມ້ ມັນຄືດອກໄມ້ບົງ ແຕ່ວ່າມັນບໍ່ຂົມເລີຍວ່າ. ບໍ່ຂົມ ແບບວ່າເຮົາແກງນີ້ຄືຫັກແລ້ວແກງໄດ້ເລີຍເນາະ. ແກງເລີຍ. ຕົ້ມນີ້ກໍຕົ້ມປະມານ 15 ນາທີເນາະ. ໂດຍ. 15 ນາທີພໍດີແຊບເລີຍ. ແມ່ນີ້ຕົ້ມໃຫ້ນີ້ກິນມື້ເຊົ້ານີ້ ປ້າ ກອບຫວານດີພີ່ນ້ອງເອີຍ ຄັກອີ່ຫຼີ. ໂອ້ ເດີ ຂ້ອຍມານີ້ເຫັນແລ້ວ ຂ້ອຍຈັ່ງເອົາເມືອໃຫ້ ເມືອແລ້ວໃຫ້ຫຼານໄປຕົ້ມກິນເບິ່ງວ່າ. ອັນນີ້ນີ້ຄືເຈົ້າເອົານຳສວນເຂົາບໍ່ ບໍ່ຄຸນ ຫຼືວ່າແນວໃດ? ມັນຊິເປັນສວນເຂົາ. ໂອບທາງໃດ ສວນນັ້ນ ໂອບທາງໃດນີ້ ໂອບທາງໃດ? ໂອບຄົນນີ້. ໂດຍ. ມັນຕ້ອງໂອບ ມັນບໍ່ໂອບອັນນີ້ ມັນຕ້ອງໂອບ ຖອດມັນ. ໂດຍ. ມັນຊິນັ້ນ. ໂດຍ ໂດຍ. ເຂົາໂອບໄປມັນຊິຫັກເດ້. ເວົ້າງ່າຍວ່າມັນເປັນສວນເຂົາເນາະ. ໂດຍ. ບັດນີ້ເຈົ້າໄປເອົາ ໄປເພາະພັນເອົາເນາະ. ນ້ຳມັນຍ່ອຍອອກມາເນາະ ນ້ຳມັນຍ່ອຍອອກມາເນາະ. ສະເພາະພັນເອົາເນາະ. ເອົາ ບໍລີຈັບຊ່ອຍລາວແດ່. ຂ້ອຍຕຽມມັດເດ້. ມັນຕ້ອງອັນ ວາງທາງເທິງພີ້ກໍໄດ້ບໍ່ ຫຼືວາງທາງລຸ່ມ? ວາງລຸ່ມບໍ່ໄດ້ຕິ? ວາງລຸ່ມໄດ້ ແບບວ່າຮາກມັນ ໃຫ້ມັນຮາກມັນ. ບໍ່ ເຈົ້າໂອບທາງລຸ່ມ ທາງຮາກ ອັນທາງນັ້ນກົກມັນໂລດບໍ່ຄຸນ? ນີ້ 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 ນີ້. ມັນ ນີ້. ໂດຍ. ນີ້ນະ ມັນເຮັດຍາກນີ້ ແຕ່ວ່າມັນບໍ່ມີເວລາເຮັດດອກ. ໂອ້ຍ ເນາະ ຜູ້ດຽວເຮັດບໍ່ໄດ້. ເບິ່ງ ມັນຕ້ອງສອງຄົນ. ນີ້. ຄືເພິ່ນເຫັນວ່າຕົວໃດມັນແຕກຮາກ ແລ້ວຄືມັດເອົາຕົວນັ້ນໂລດນະ ພີ່ນ້ອງເອີຍເນາະ. ນີ້ ໂຜມັນພີ້ ໂຜມັນແມ່ນພີ້ໂລດນີ້ ເພາະວ່າບໍ່ໄດ້ກໍຕົວນີ້ແລ້ວ ຈັ່ງໃຫ້ຮາກມັນປົ່ງແລ້ວກໍບໍ່ໄດ້ ຊ່ວງນີ້ມັນແຕກເດ້. ແມ່ນ ເປັນແມ່ມັນ ເປັນໃບ ຂຶ້ນມາໄດ້ນີ້. ມັນຂຶ້ນມາແລ້ວ ເປັນໃບ ເວົ້າງ່າຍຊະ ເດີ ເນາະ. ໂດຍ. ຄືໂອບເອົາຊີ້ນະ ພີ່ນ້ອງເອີຍ ເວົ້າງ່າຍ ໂອບໄວ້ ໂອບໄວ້ຊີ້ແຫຼະ. ເຈົ້າເຄີຍເຮັດຫຍັງວ່າເນາະ ຂ້ອຍຍັງວ່າບໍ່ເຄີຍ. ໂອບໄວ້ ໂອບໄວ້ ແລ້ວກໍຄືມັນຕິດ ແລ້ວກໍຄືອັນວ່ານີ້ເລີຍ. ຄັນມີເວລານີ້ ເພາະເອົາໄວ້ຫຼາຍກໍໄດ້ ໄດ້ເດ້ ບໍ່ຄຸນເດ້ນະ. ໄດ້. ອັນນີ້ນີ້ ດຽວທີ່ໄປທີ່ມາມັນຕອນນັ້ນນະ ຄືເຈົ້າຢູ່ອັນນັ້ນ ຄືມັນເປັນສວນເຂົາເນາະ. ເປັນສວນ. ເປັນສວນເຂົາແລ້ວ ບັດນີ້ເຈົ້າອັນວ່າເອົາມາກິນ. ເອົາມາກິນ. ເອົາມາກິນແລ້ວ ຢູ່ເພັດບູລີນີ້ ເອົາມາກິນແລ້ວມັນແຊບ. ມັນແຊບ. ມັນຫວານ ມັນກອບຊີ້ເນາະ. ໂດຍ ໂດຍ. ແລ້ວຢາກໄດ້ ແນວມັນ ແນວມັນ ເອົາມາກໍບໍ່ໄດ້ຫຼາຍດອກ ຄົນເອົາເງົາສອງເງົານີ້ແຫຼະມາ ເພາະພັນໄວ້. ສວນເຮຍ ສວນເຮຍຊົ່ວບໍ່? ສວນເຮຍຊົ່ວກໍມີກັນເດ້ນີ້ເນາະ. ຈັກເວົ້າເອົາມາແຕ່ໃສ ເຮຍຊົ່ວ ເຮຍເສຍ. ໂອ້ຍ ຂ້ອຍ ມັດແໜ້ນໆ ແດ່ ເວົ້າເລີຍ ບໍ່ແໜ້ນບໍ່ໄດ້ເດ້. ແໜ້ນໆ ໂດຍ. ແຕ່ວ່າ ແຕ່ວ່າຂ້ອຍກໍເຄີຍໄປຢູ່ພຸ້ນຄືກັນເນາະ. ຄັນວ່າງ່າຍໆ ຄັນວ່າມັນອັນນີ້ນີ້ ຄືມັນສາມາດນີ້ເລີຍນະ ວ່າງ່າຍຊະ. ໂດຍ. ຂະໜາດເບິດເທົ່ານີ້ແລ້ວເນາະ. ເຈົ້າເບັງແຮງແທ້ເບິ່ງ ມັນນຸ້ມແທ້. ເອົາເອີຍເນາະ. ແຕ່ຕົວນີ້ນີ້ຄື ໂອ້ ມັນຕ້ອງ ຮີງເຂົ້າອີກ ມັນຕ້ອງຮີງເຂົ້າອີກ. ຕົວນີ້ເຮົາກໍມັດຊີ້ມານີ້ບໍ່ເນາະ. ໂດຍ. ເພາະວ່າ ມັນນີ້ ມັນປະໂຫຍດໄດ້ປານວ່ານົມມັນເນາະ. ສອງສ່ຽວເພິ່ນນີ້ເຂົ້າກັນຂະໜາດເລີຍພີ່ນ້ອງເອີຍ. ນົມສາມຫ້າງ ເຈົ້າຊິວ່າໂຍດບໍ່ໄດ້ໂຍດໄດ້. ຊຸມື້ນີ້ບໍ່? ໂອ້ຍ. ຄືເວົ້າເຖິງກວ່າ ເຫັນວ່າລາວບໍ່ມີກໍເວົ້າ ສາວແມ່ຮ້າງມີ ເຮົາກໍເວົ້າໄປຊີ້ແລ້ວ ເຮົາບໍ່ເຫັນເທື່ອແລ້ວ. ເວົ້າແຕ່ແນວມັນຄັກເຈົ້ານະເນາະ. ບໍ່ເຫັນເທື່ອແລ້ວ ເວົ້າໄປຊີ້ນະ. ເຮົາເວົ້າແຕ່ແນວມັນຄັກ ມັນນຸ້ມມືນຸ້ມຕີນ. ເພິ່ນເຫັນ ເພິ່ນວາຍໂລດ ເຫັນມັນນຸ້ມໂລດ ວ່າແຕ່ເວົ້າໂລດເດ້. ແນວມັນຊິບໍ່ໂສກເສົ້າກໍຫາເວົ້າຊະແລ້ວ. ແນວມັນຊິມີຄວາມສຸກຕິ ມີຄວາມສຸກ. ເອີ ເນາະ. ເວົ້າແນວນັ້ນມັນບໍ່ມີຄວາມສຸກ. ໂດຍ ແນວທຸກແນວຍາກ ຖຽງລູກຖຽງເມຍຊີ້ຕິວ່າ ບໍ່ຄັກປານໃດເດ້ເນາະ. ຄັນເມຍເວົ້າຫຍັງໄດ້ເຊີຍຢູ່ໂລດເນາະ. ເຊີຍຢູ່. ເອີ ບໍ່ໄດ້ເຫັນ. ເອີ ໂອ້ເນາະ. ເຂົາເວົ້າຫຍັງກໍແທ້ເຂົາລ່າ ມີແຕ່ວ່າເວົ້າຫຍັງນະ ແທ້ ພໍໂລດຕິ. ບໍ່ຊັກທັງເຂົາ ເຂົາລ່າເຈົ້າ. ໂດຍ ເອີ ຄັນສົມມຸດວ່າເຮົາເອົາແມ່ແກ່ນີ້ກໍບໍ່ໄດ້ແມ່ນບໍ່ ບໍ່ຄຸນ? ແມ່ແກ່ນີ້ຢ້ານບໍ່ໄດ້. ໂຕນີ້ຕັດອອກແລ້ວ ເປັນຫຍັງໂຕນີ້? ຕັດອອກແລ້ວແຫຼະ ຄັນວ່ານັ້ນກໍ ຕັດນີ້ ຕັດນີ້ ແລ້ວກໍເພາະວ່າເຮົາຊິໂອບຊີ້ເດ້. ໂດຍ ໂອບພີ້ເດ້. ໂດຍ ນີ້ເອົາສອງໜໍ່ນີ້ ເອົາສອງແໜງນີ້ກໍພໍແລ້ວນີ້ ໂຕນີ້ກັບໂຕນີ້ເນາະ. ແຕ່ວ່າແໜງນີ້ຄືນີ້ນີ້. ໂດຍ ໂດຍ ມັນ ເອົາອອກຊະ ແໜງນີ້ມັນແມງ. ເອົາອອກໂລດຕິ. ມັນຄໍນີ້. ອອກໂລດແຫຼະ ຄັນວ່ານັ້ນກໍໄດ້. ເອີ ເອົາເລື່ອຍຕັດອອກ. ມັນເສຍເດ້. ໂດຍ ເອົາເລື່ອຍຕັດອອກໂລດ. ເອົາເລື່ອຍມາຕັດອອກ. ຮາກມັນນີ້ຕ້ອງເອົາອອກແມ່ນບໍ່ບ່າວ? ອອກແລ້ວ ຮາກມັນຕ້ອງ ເຮົາກໍຕ້ອງກຽນ. ໂດຍ ໂດຍ. ໂຕນີ້ເດ້. ໂຕນັ້ນມັນໄດ້ຢູ່ ບໍ່ຕ້ອງຕັດກໍໄດ້ ໂຕນັ້ນພໍແລ້ວ ໄດ້ແລ້ວ. ໂອ້ ມັນແຕກຢູ່ໂຕເນາະ. ເອີ. ໂຕນີ້ ໂຕນີ້ໄດ້ໃຊ່ ເອົາບໍ່ໂຕນີ້ກະ? ເອົາແລ້ວ. ໂຕນີ້ຄັກ ໂຕນີ້ກໍບໍ່ແນ່. ເອົາ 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 ຕ້ອງຖາມຜູ້ເພິ່ນເຄີຍພຸ້ນແຫຼະເນາະ ເພິ່ນວ່າໄດ້ກໍໄດ້ແຫຼະ. ເບິ່ງ ເບິ່ງ. ໃຫ້ມັນຖືກໂຕໃຫຍ່ນັ້ນເດ້. ເອີ ມີແຕ່ເອົາຮາກອອກບາດນີ້ເນາະ. ຮາກເກົ່າມັນແມ່ນບໍ່ ຄຸນນະບໍ່? ຮາກເກົ່າມັນ. ເອີ ຄັນເຮົາຕັດອັນຮາກເກົ່າອອກໄດ້ ຮາກໃໝ່ມັນກໍຊິເປາະໂປ່ງອີກແມ່ນບໍ່? ໂດຍ. ເອີ. ກໍປ່ຽນອອກ ມັນແບບວ່າ. ໂດຍ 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 ໂດຍ. ເອີ ຊັ້ນເນາະ. ໄດ້ຈັກກົກລະ? ໜຶ່ງ ສອງ ສາມ ສີ່ ຫ້າ ຄັນວ່ານັ້ນນີ້ໄດ້ຫົກກົກ ຄັນວ່ານັ້ນພີ່ນ້ອງ ຫົກກໍ. ອັນນີ້ ເບິ່ງກ່ອນ ມັນເນົ່າແລ້ວອັນນີ້ ມັນຕ້ອງກຽນເຂົ້າອີກແລ້ວ. ບໍ່ກຽນກໍໄດ້ ໂອ້ ບໍ່ກຽນເຂົ້າກໍໄດ້ ຄັນວ່າແລ້ວແຕ່ເຈົ້າ. ກຽນເຂົ້າ ຢ່າໄປຊອກມັນນະ. ເອີ. ຊອກເບິ່ງຕາມັນ ໂຕນີ້ວ່າຕາມັນບໍ່ໄດ້ຕາຍເດ້ ເຮີ້ຍ ເບິ່ງນີ້ ເຮີ້ຍ ນີ້ນະ ນີ້ນະ ໂຕນີ້ ໂປ່ງເລີຍ. ຄັນວ່ານັ້ນນີ້ບໍ່ແມ່ນຫຍັງດອກ ເອົາມາອັນນີ້ແລ້ວບັດ ສຸດທ້າຍແລ້ວ ອັນວ່າ ເອົາໝູ່ເອົາເພາະພັນໄປປູກ ບັດຫາງເຈົ້າຂອງຕາຍໂຄໂລໄດ໋ ມັນບໍ່ຮັກສາມັນ ອັນນີ້ນະ ກໍມັນນີ້ ອັນຢູ່ເຮືອນຂ້ອຍ ອັນຂ້ອຍຮັກສາແລ້ວ ຄຸນເອີຍ ງາມບໍ່ງາມ ເຮືອນຂ້ອຍ. ຢູ່ ມັນ ເຮົາດິນບໍ່ງາມຊິໄດ໋ນີ້ ແຕ່ວ່າປູກຢູ່ນາພຸ້ນນີ້ ຍອດມັນເຮົາແຂນຢູ່ເລີຍ. ຢູ່ນາກໍມີບໍ່ນະ? ມີ. ໂອ້. ແຕ່ວ່າອັນເອົາມາແຕ່ພຸ້ນນັ້ນຕ້ອງປູກຢູ່ນາຊະກ່ອນ. ເອີ ເອີ ຕອນນັ້ນບໍ່? ຕອນນັ້ນນະ. ເຈົ້າປູກອັນນີ້ ເຈົ້າເອົາມາແຕ່ນາບໍ່ມາປູກນີ້ນະ? ໂດຍ. ເອີ. ຢູ່ນີ້ກໍມັນ ພີ້ນະ ມັນພາເຟືອງຊື່ໄດ໋ເນາະ ພີ່ນ້ອງເນາະ. ມັນບໍ່ງາມ ມັນບໍ່ສົມບູນ ຢູ່ນາມັນສົມບູນນັ້ນ ໂອ້ ຂະໜາດນີ້ເດ້. ຫວານຈຸ້ຍໆເນາະ. ໂດຍ. ຊ່ວຍຕິ. ເອີ. ໃຫຍ່ເດ້. ໂດຍ ໂດຍ ໂດຍ. ມັນບໍ່ສົມບູນ ມັນບໍ່ງາມເດ້. ໂອເຄ ສະພະຄຸນເດີ ເອົາ ສະບາຍດີປ້າລຸງເດີ ບໍ່ລີເດີ ໂດຍ ເພາະພັນໜໍ່ໄມ້ກ່ອນ ພີ່ນ້ອງເອີຍ ເສຍເວລາ ອັນວ່ານີ້ຊ່ອຍກັນເຮັດກ່ອນ ເພາະວ່າອ້າຍເພິ່ນນັ້ນວ່າຢາກໃຫ້ລຸງມາຖາມເບິ່ງ ເພິ່ນກໍບໍ່ມີເວລາເພາະໃຫ້ ຕອນນັ້ນລຸງເອົາເມືອກິນນີ້ຕິດໃຈ ກອບຫວານຫອມ ພີ່ນ້ອງເອີຍ ແບບວ່າມັນກອບແຊບຫວານອີ່ຫຼີ. ອັນນີ້ນີ້ມັນເປັນບົງຫວານເພັດນ້ຳຜຶ້ງ ພີ່ນ້ອງເອີຍ ຄັກອີ່ຫຼີ ອັນໜໍ່ໄມ້ນີ້ເນາະ. ອ້າວ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເນາະ ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເດີ ພີ່ນ້ອງເດີ. ໄປແລ້ວພີ່ນ້ອງ ສະບາຍດີເດີ ພີ່ນ້ອງເດີ.